ເນາະ ສະບາຍດີໝູ່ເພື່ອນເບິດທຸກຄົນເນາະ ທີ່ກຳລັງເບິ່ງຄລິບນີ້. ມື້ນີ້ກະພວກເຮົາກະມີໂອກາດພັກໂຮງຮຽນເນາະ ຊິໄດ້ໄປຫຼິ້ນສວນນ້ຳ ເພື່ອຖືວ່າບັນຍາກາດກະຖືວ່າດີຫຼາຍ. ມື້ນີ້ກະຖືວ່າບໍ່ຮ້ອນບໍ່ໜາວເກີນໄປເນາະ. ຫ່າງຫາຍຈາກໜ້າຢູທູບກະຖືວ່າດົນເຕີບມື້ນີ້ ຈະໄດ້ພາອ້າຍນ້ອງເຮົາໄປຫຼິ້ນແລ້ວບາດນີ້. ກະຖືໂອກາດນີ້ນຳພາ ແລ້ວກະຈະເກັບບັນຍາກາດການໄປທ່ອງທ່ຽວ ຫຼືວ່າໄປຫຼິ້ນສວນນ້ຳຄັ້ງນີ້ເນາະ ຈະເປັນແນວໃດກະໃຫ້ຕິດຕາມໄປນຳກັນເນາະ. ເອົາເປັນວ່າເຮົາໄປຕິດຕາມໄປພ້ອມກັນເນາະ. ຕອນນີ້ກະເປັນຂະບວນຂອງໜຸ່ມຫຼໍ່ທັງຫຼາຍເນາະ ທີ່ກຳລັງກະກຽມຍ່າງໄປເຊົ່າລົດເນາະ ທີ່ຈະໃຊ້ອອກເດີນທາງໃນມື້ນີ້ເນາະ. ເພາະວ່າຍານພາຫະນະທີ່ເຮົາຈະໃຊ້ກໍປະມານສາມຄັນ ເພາະພວກເຮົາກໍຈະອອກເດີນທາງພຽງແຕ່ຫົກຄົນເທົ່ານັ້ນ. ປ່ອຍໃຫ້ສະຫາຍສົມໄຊ ແລະ ມິສເຕີລິວເນາະ ກວດກາສະພາບຂອງລົດວ່າເປັນແນວໃດ ຈົນວ່າມັນເພກາງທາງ ແລະ ບໍ່ມີບ່ອນແປງ ແລະ ສໍ້ເດ້ ທີ່ຊິໄດ້ຈູງ. ໂດຍທີ່ພວກເຮົາຈະເດີນທາງອອກຈາກໂຮງຮຽນ ໄປຫາຈຸດໝາຍປາຍທາງກໍຄືສວນນ້ຳ ກໍມີໄລຍະຫ່າງຈາກກັນລວມໆແມ່ນປະມານ 25 ກິໂລແມັດ ກໍຖືວ່າໄກພໍສົມຄວນເນາະ. ພວກເຮົາໄດ້ອອກສະຕາດລົດໃນເວລາ 13 ໂມງທ່ຽງເນາະ ຄາດທີ່ພວກເຮົາຈະເຖິງຈຸດໝາຍປາຍທາງພາຍໃນ 1 ຊົ່ວໂມງ ແຕ່ພວກເຮົາກໍບໍ່ສາມາດກາຣັນຕີໄດ້ເນາະ ເພາະວ່າພວກເຮົາກໍມີຫຼາຍສິ່ງຫຼາຍຢ່າງທີ່ຈະຕ້ອງຈອດຕ້ອງແວ່. ກ່ອນອື່ນກໍຕ້ອງແວ່ປ້ຳກ່ອນເນາະ ເພື່ອໃສ່ນ້ຳມັນ ເຕີມພະລັງງານໃຫ້ແກ່ກັບລົດກ່ອນ. ຫຼັງຈາກເຕີມພະລັງງານໃຫ້ກັບລົດແລ້ວເນາະ ພວກເຮົາກໍຕ້ອງເຕີມພະລັງໃຫ້ກັບຕົນເອງເສຍກ່ອນ ເພາະວ່າກອງທັບຕ້ອງເດີນດ້ວຍທ້ອງ ໂດຍການແວ່ຮ້ານເຂົ້າປຽກຂ້າງໂຮງຮຽນສຸພາມເນາະ. ເບິ່ງບັກຫ່ານີ້ຄືຊິຫິວຂະໜາດໄວ້ເບິ່ງພຸ້ນ. ຫຼັງຈາກເຮົາກິນເຂົ້າປຽກເນາະ ໂດຍໃຊ້ເວລາໄປປະມານ 30 ກວ່ານາທີ ຈຶ່ງອອກມາ ແລ້ວກໍມາແວ່ຕໍ່ ໂດຍໂຕນີ້ເປັນສິ່ງສຳຄັນເລີຍເນາະ ເພາະວ່າເປັນຜູ້ສະໜັບສະໜູນຫຼັກໃນການເດີນທາງຄັ້ງນີ້ເລີຍ. ຕ້ອງຂໍຂອບໃຈພໍ່ແມ່ຂອງຜູ້ກ່ຽວເອງເນາະ ຕອນນີ້ເນາະ ສະໜັບສະໜູນການເດີນທາງຄັ້ງນີ້ວ່າ. ຕອນນີ້ພວກເຮົາກໍກຳລັງມຸ່ງໜ້າໄປທີ່ເມືອງດົກຮາ ຈຸດໝາຍປາຍທາງຂອງພວກເຮົາໃນມື້ນີ້ເນາະ. ກໍຖືວ່າມີອາກາດທີ່ເຢັນສະບາຍ ຖືວ່າມີແດດຮ້ອນຫຼາຍເນາະ ຕ້ອງຕາກແດດຂີ່ລົດ ແລະ ກໍມີຄວາມອຸດົມສົມບູນຂອງທຳມະຊາດເນາະ ທັງສອງຟາກທາງ ໃຫ້ພວກເຮົາໄດ້ແນມຕະຫຼອດເວລາໃນການເດີນທາງໃນຄັ້ງນີ້. ແລະ ໃນທີ່ສຸດ ຄວາມພະຍາຍາມຢູ່ໃສ ຄວາມສຳເລັດກໍຢູ່ໃນຫັ້ນເນາະ. ພວກເຮົາກໍເດີນທາງມາຮອດຈຸດໝາຍແບບບໍ່ຫຼົງທາງເນາະ. ພວກອ້າຍເພິ່ນກໍພາກັນຫາວຂະໜາດມື້ນີ້ ໂດຍພວກເຮົາເດີນທາງມາແຕ່ 13 ໂມງເນາະ ບວກກັບກິນເຂົ້າກິນນ້ຳ ກໍມາຮອດນີ້ກໍປະມານ 14 ໂມງ 20 ນາທີພໍດີເລີຍ. ນີ້ກໍເປັນຄັ້ງທຳອິດທີ່ມາສວນນ້ຳໃນຄັ້ງນີ້ເນາະ. ເມື່ອເຫັນສວນນ້ຳແລ້ວກໍ ໂອ້ໂຫ ຊື່ນໃຈເລີຍ ສົມກັບການບຸກແດດ ບຸກຮ້ອນມາເລີຍ ເຮັດໃຫ້ເຊົາເມື່ອຍທັນທີເລີຍ. ບໍ່ແມ່ນວ່າເຊົາເມື່ອຍເຫັນມັນງາມເດ້ ເຊົາເມື່ອຍຍ້ອນຄ່າປີ້ເນາະ 150,000 ດົງຕໍ່ຄົນ. ໂອ້ ເພາະວ່າພວກເຮົາຫັ້ນມາຊ່ວງໝົດໂປຣໂມຊັນ ຊ່ວງນັ້ນຈະເປັນ 50,000 ດົງຕໍ່ຄົນເນາະ ເພາະວ່າມັນເບິດແລ້ວ. ເຮົາມາວັນທີ 31 ເພາະວ່າມັນເບິດຊ່ວງໂປຣໂມຊັນ ເຂົາມີແຕ່ວັນທີ 30 ອົດເລີຍ ຈ່າຍແພງກ່ອນອີກ. ສຳລັບຄົນໃນມື້ນັ້ນກໍ ໂອ້ໂຫ ຄົນໂຄດຫຼາຍເລີຍວ່າ ແຍ່ກັນເຂົ້າ ບໍ່ວ່າຈະເປັນບ່ອນຝາກເຄື່ອງ ຫຼືວ່າບ່ອນໃດໆກໍຕາມເນາະ. ມີເດັກນ້ອຍອາບນ້ຳ ໂອ້ຍ ນ້ຳກໍເປື້ອນໆຂະໜາດ ມີແຕ່ເດັກນ້ອຍອາບນອນຢູ່ ນ້ຳກໍດຳກໍບໍ່ດຳ. ສົງໄສມື້ນີ້ກໍຈຳເປັນແຫຼະ ຫຼິ້ນໃຫ້ມັນເຕັມທີ່ ເສຍເງິນເຂົ້າມາແຫຼະ ເຮົາຈະຫຼິ້ນເອົາແບບໂຫດໆໂລດ ເອົາໂຕແບບສຽວໆ ເບິ່ງພວກອ້າຍເພິ່ນນີ້. ສຳລັບເຄື່ອງຫຼິ້ນກໍຖືວ່າຫຼາຍເຕີບຢູ່ເນາະ ມີສີ່ຫ້າອັນທີ່ວ່າໂຄດສຽວເລີຍ. ເອົາເບິ່ງແຕ່ລຸງລິວນີ້ເດ້ ລຸງລິວກັບໝໍຫຼາຍເດ້ ໝໍຫຼາຍສະຕາດກ່ອນເດີ. ເບິ່ງບັກຫ່ານີ້ ເບິ່ງມັນຮ້ອງຈົນຊິຕາຍ ຢືນຢູ່ລຸ່ມກໍຍັງໄດ້ຍິນສຽງຮ້ອງ ຢ້ານຂະໜາດ. ລຸງລິວນີ້ບໍ່ຢາກປານໃດ ເພິ່ນວ່າເດ້. ເອົາເປັນວ່າເຮົາໄປຮັບຊົມເຕັມໆກັນເລີຍ ປ່ອຍພາບໄປແບບຍາວໆເລີຍເນາະ. ເອົາເປັນວ່າມາພໍ້ກັນໃນຊ່ວງທ້າຍຄລິບຊະ ຄຳເວົ້ານີ້ເມື່ອຍເວົ້າແລ້ວ ໄປກ່ອນ. ສຳລັບໃຜທີ່ຢາກຜ່ອນຄາຍ ຫຼືວ່າພັກຜ່ອນສະໝອງເນາະ ໃນຊ່ວງໜ້າຮ້ອນນີ້ເນາະ ສວນນ້ຳແຫ່ງນີ້ກໍຖືວ່າເປັນອີກທາງເລືອກໜຶ່ງເນາະ ທີ່ຢາກໃຫ້ໝູ່ໆເນາະ ທຸກຄົນມາເສຍເງິນນຳກັນ. ເສຍເງິນແຕ່ກໍໄດ້ຄວາມມ່ວນຄວາມມັນກັບເມືອເນາະ ຄວາມສຽວຢ່າງແນ່ນອນເນາະ ຂ້ອຍຮັບປະກັນໄດ້ ຄວາມສຽວມີຢ່າງແນ່ນອນ. ຖືວ່າໃຜຢາກມາກະມາໄດ້ເນາະ ທີ່ເມືອງດົກຮາເນາະ ສວນນ້ຳແຫ່ງນີ້ກໍຖືວ່າງາມເນາະ. ຂ້າພະເຈົ້າກໍມາເທື່ອທຳອິດ ເທື່ອທີສອງກໍຊິບໍ່ມາແຫຼະ ຂີ້ຄ້ານຂີ່ລົດແຫຼະ. ສຸດທ້າຍນີ້ກໍຂໍຂອບໃຈເນາະ ຄົນທີ່ເບິ່ງຄລິບນີ້ແຕ່ຕົ້ນຈົນຈົບເນາະ. ສິ່ງໃດ ຂໍ້ມູນໃດທີ່ຜິດພາດກໍຂໍໂທດຂໍອະໄພເນາະ ເວົ້າບໍ່ມ່ວນຈັ່ງໃດກໍຄອມເມັນໃຕ້ຄລິບນີ້ເນາະ. ສຳລັບໃຜທີ່ຖືກໃຈວິດີໂອນີ້ກໍສາມາດກົດໄລເນາະ ກົດແຊ ແລະທີ່ສຳຄັນເນາະ ຢ່າລືມກົດ Subscribe ເນາະ ທີ່ຊ່ອງ YouTube ຊ້າງມີເດຍເນາະ ແລ້ວທ່ານຈະພໍ້ກັບຄລິບດີໆແບບນີ້ເນາະ. ຖ້າມີຍອດ Subscribe ເພີ່ມຂຶ້ນກໍຈະເຮັດຄລິບຖີ່ໆຂຶ້ນມາເນາະ. ຂໍຂອບໃຈ.